ຟັງເລື່ອງຕໍ່ໄປໃຫ້ຊື່ມາວ່າ ສູນນົມ. ສູນນົມວ່າຊັ້ນ. ຕູ້ສົມຫວັງ ນາມສົມມຸດ ໄປຢາມລູກຊາຍກັບລູກໃພ້ທີ່ອອກລູກໃໝ່ຫັ້ນແຫຼະ. ພໍໄປຮອດກໍອຸ້ມຫຼານກໍແບບບໍ່ວາງມືວ່າຊັ້ນສາ. ພໍຮອດເວລາຫຼານຊິກິນນົມ ລູກໃພ້ກໍບອກໃຫ້ພໍ່ເອົາຫຼານມາກິນນົມ. ລູກໃພ້ກໍເລີຍເວົ້າຂຶ້ນວ່າ ພໍ່ເອີຍ ເອົາຫຼານເຈົ້າມາກິນນົມເດີຫັ້ນ ຮອດໂມງກິນນົມແລ້ວ. ທາງຜູ້ພໍ່ນີ້ກໍອຸ້ມຫຼານໄປຊະແລ້ວ. ໂອ້ຍ ແມ່ລູກອ່ອນເນາະ ນ້ຳນົມມັນຫ້າວຢູ່. ຫຼັງຈາກເອົານົມໃຫ້ກິນລຽບຮ້ອຍ ລູກໃພ້ກໍບໍ່ພໍໃຈແລ້ວ ໜ້າໄຂ່ ໄປລາຍງານຜົວວ່າ ບອກແດ່ເດີ ອັນພໍ່ເຈົ້າຫາ ຄຶດແດ່ບໍ່ຄຶດ ມາສູນນົມຂ້ອຍ ເອົາບັກໄອ້ນ້ອຍມາໃຫ້ຂ້ອຍກິນ ອັນມັນກິນນົມຫັ້ນ. ບອຍໄດ້ຍິນຈັ່ງຊັ້ນ ລູກກໍໜ້າແດງຫູຕຶງຂຶ້ນແລ້ວ ເບັດໜ້າໄປເວົ້າໃຫ້ພໍ່ໂລດ. ອີ່ພໍ່ ມັນເປັນແນວໃດນີ້ ເຈົ້າຄຶດແນວໃດກັບເມຍເຮົາຫາ? ເຂົາວ່າເຈົ້ານວນສູນນົມມັນແມ່ນບໍ່ ເມຍເຮົາຫາ? ທາງຜູ້ພໍ່ໄດ້ຍິນຈັ່ງຊັ້ນແລ້ວເວົ້າຂຶ້ນວ່າ ເຮີ້ຍ ມຶງກະໄດ້ ບັກອານີ້ ອະແລະ ກູຊິໄດ້ຕັ້ງໃຈ. ຄັນຊິເວົ້າແນວນັ້ນຫັ້ນ ມຶງເດຊະ ທັງດູດ ທັງຕີນທື່ນນົມເມຍກູ ກູຍັງບໍ່ປາກ.